ມາບັດນີ້ກໍຖືວ່າໄດ້ມຸງແລ້ວເນາະ. ໂດຍ ໄດ້ມຸງແລ້ວ. ມຸງມື້ນີ້ບໍ່ ຫຼືມຸງແຕ່ວານນີ້? ມຸງເຊົ້ານີ້. ມຸງເຊົ້ານີ້. ໂດຍ. ເປັນຈັ່ງໃດສັງກະສີພໍບໍ່? ພໍແລ້ວເບື້ອງນີ້. ຮະ? ມັນຈະພໍແລ້ວນີ້ ເບື້ອງນີ້ ຍັງເບື້ອງນັ້ນ. ຂ້າງນີ້ພໍແລ້ວອ້າຍ ແຕ່ຢ້ານບໍ່ຈຸກຂ້າງນີ້ ຂ້າງນີ້ມັນຈະສັ້ນແນ່ເນາະ. ຂ້າງນີ້ມັນຈະສັ້ນ ຂ້າງນັ້ນມັນຊິຍາວ. ບໍ່ພໍ ໂຕນັ້ນຊິ ໂຕ 10 ຟຸດນັ້ນ. ກໍຄືສັງກະສີອັນທີ່ທາງປ້າພອນຊື້ມານະ 10 ແຜ່ນນະ ໂຕ 12 ຟຸດເນາະ. ໂດຍ. ໂດຍ. ແລ້ວຍັງແຕ່ໂຕສັ້ນບັດນີ້ບໍ່ພໍເນາະ. ໂດຍ. ຕັດເດ້ຊະ ສົມມຸດວ່າຕັດກໍເສຍດາຍເນາະ. ເສຍດາຍ. ໂຕສັ້ນມັນເຫຼືອແຜ່ນດຽວເນາະ. ອໍ ນີ້ 10 ຟຸດ ແຜ່ນດຽວ. ໃຊ້ 10 ຟຸດລະວ່າ ທາງດ້ານໜ້າ ທາງ ດ້ານໜ້າ 10 ໜ້າມັນ ດ້ານນີ້ 10 ດ້ານນັ້ນ 10 12 ເຫຼືອຈັກແຜ່ນອ້າຍ ລວມເບິດ? ໜຶ່ງ ຕັດເອົາກໍໄດ້ໄດ໋. ສອງ ຖ້າວ່າຢາກໃຫ້ມັນພໍຫັ້ນນະ ສອງ ສາມ ຢາກໃຫ້ມັນພໍຕັດເອົາ. ສີ່ ຫ້າ ມຸງມາຈັກແຜ່ນລະນີ້? ຫົກ ສາມແຜ່ນ. ໂດຍ. ແລ້ວຊິມຸງມາອີກຈັກແຜ່ນ? ອີກສອງບໍ່ ຫຼືແຜ່ນໜຶ່ງ? ແປດ ເກົ້າ 10 ໜ້າຈະອີກແຜ່ນໜຶ່ງ. ຈະມຸງໃຫ້ໝົດ ຫຼືວ່າມຸງອີກຍັງເຫຼືອແຜ່ນໜຶ່ງ ຫຼືວ່າສອງແຜ່ນ? ເອົາມາພີ້. ຖ້າຊິມຸງເບິດມັນຍື່ນໂພດບໍ່? ກະພໍດີລະ ຊິເຮັດຄັນໄດນີ້. ອໍ ຊິມຸງຍາວເລີຍ. ໂດຍ. ກໍດີຄືກັນ. ວ່າຊິເຮັດຄັນໄດຢູ່ນີ້ເລີຍ ຂຶ້ນນີ້. ອີກສອງແຜ່ນ. ຮະ ປະມານສາມແຜ່ນ. ຍັງສອງ. ອີກສອງເນາະ. ໂດຍ. ສະແດງວ່າພໍດີເລີຍ. ພໍດີເລີຍ. 10 ແຜ່ນ ພໍດີເລີຍ ກໍຫ້ອງໜຶ່ງ. ຕັດບໍ່ໄດ້ຍາກໃດ໋ ແຄ່ສີກແລ້ວກໍຕົງແປະໂລດໄດ໋. ໂດຍ ໂດຍ. ຕົງເປະເລີຍ. ໂດຍ. ສີກສັງກະສີແລ້ວມັນກໍລັດໄປເລີຍ. ຕັດກໍໄດ້ ເປັນຫຍັງ ຍັງ 10 ແຜ່ນ. ມຸງໂລດ ພໍດີ. ໂດຍ ໂດຍ. ເບື້ອງນີ້ ເບື້ອງນີ້ກໍຕັດປະມານ ກະນີ້ເດ້ ເອົາຕົວຢ່າງຕົວນີ້ຕັດ. ເອົາຕົວຢ່າງໂຕທີ່ເຫຼືອແຜ່ນໜຶ່ງ 10 ຟຸດ. ໂດຍ ໂດຍ. ຍັງ 10. ມື້ນີ້ໜ້າຈະສຳເລັດເນາະ. ສຳເລັດ. ແມ່ແປ້ນຍັງບໍ່ພໍເນາະ. ຍັງບໍ່ພໍແປ້ນ. ຕົງເດ້ສະ ພໍບໍ່? ຕົງຍັງ. ເບິດແລ້ວບໍ່ຕົງ? ໝົດແລ້ວ. ບໍ່ພໍຢູ່ດີ. ຕົວນີ້ພໍແລ້ວ ຕົວນີ້. ມີສີ່ ຕົວນີ້ສີ່. ໃສ່ອີກສອງແຜ່ນ ກໍປະມານນີ້. ຫ້າແຜ່ນ. ພໍດີຢ່າງລະຫ້າແຜ່ນ ພໍດີເລີຍ ກໍຫ້ອງໝົດເລີຍ. ລໍເງິນຂາຍຖ່ານ. ເພິ່ນຍັງບໍ່ໄດ້ໄປຈ່າຍ. ເພິ່ນມາເມື່ອເຊົ້ານີ້ ເພິ່ນບອກວ່າເງິນເພິ່ນໝົດເດ້. ເງິນເພິ່ນເບິດບໍ່? ໂດຍ. ເພິ່ນບໍ່ຊື້ ເງິນເພິ່ນເບິດ. ໂດຍ. ເພິ່ນວ່າໃຫ້ເອົາໄປກ່ອນ ລະໄປຂາຍຖ່ານກ່ອນ ຈັ່ງຈະກັບມາ ຈັ່ງໃດກໍໄປຈ່າຍຂ້ອຍອີກ. ຂ້ອຍວ່າ ໂອ້ ບໍ່ໄດ້ນະ ຂ້ອຍກໍຈະຊື້ນ້ຳມັນ ຈະອັນນີ້ໝາຍນີ້ອີກ ຈະຊື້ ຈະຈ້າງນ້ອງນັ້ນຈະພາໝາຍໃຫ້ນະ. ເພິ່ນວ່ານັ້ນກໍບໍ່ໄດ້ແລ້ວຊະ ຖ້າຂ້ອຍໄປກ່ອນ ຄັນບໍ່ໄດ້ກໍ ຂ້ອຍຈະຍັງວ່າ ຄັນບໍ່ໄດ້ກໍຢ່າແລ້ວ ຈະເອົາ ຢ່າງໜ້ອຍກໍໄປຖາມເພິ່ນຢູ່ບ້ານແກ້ງລີອີກ ເພິ່ນກໍຂາຍ ຊື້ຖ່ານ. ໃຫ້ເພິ່ນໄປຂາຍກ່ອນ ແລ້ວເພິ່ນມາໃຊ້ ຈັກບໍ່ໄດ້ວ່າຊັ້ນ. ໂດຍ. ເພິ່ນໄປຂາຍກໍປະມານຊົ່ວໂມງດຽວກໍກັບມາມັ້ງ. ໂດຍ. ປະມານນັ້ນລະ ມັນຖີເຂົາກໍຈະໄປມື້ອື່ນມື້ຮືຫັ້ນນະ. ເຈົ້າກໍເລີຍຢາກໄດ້ເງິນໄວ. ໂດຍ. ໂດຍ. ໄດ້ຢູ່ 500,000 15 ສອບແມ່ນບໍ່? ໂດຍ. ໂດຍ. ແລ້ວເຈົ້າກໍຊິໄດ້ຫານ້ອງ ຫາອັນນັ້ນມາຕັດອີກ. ໂດຍ. ໃຫ້ຄ່າມືຄ່າຫຍັງເພິ່ນອີກ. ໂດຍ. ມັນຍັງບໍ່ພໍ. ຍັງບໍ່ພໍ ຕ້ອງຈະຄ່ອຍໆທຳໄປເລື້ອຍ ໆ. ຄ່ອຍເຮັດໄປເລື້ອຍໆເນາະ. ໂດຍ. ໄມ້ແປ້ນຍັງບໍ່ພໍ. ໂດຍ. ແລ້ວກໍຕົງເນາະ. ໂດຍ. ກໍຫຼາຍຢ່າງຫັ້ນແຫຼະ ເພິ່ນຍັງຊິກໍ່ທາງດ້ານຫຼັງອີກ. ຍັງຫຼາຍ ກໍບໍ່ມີເງິນນັ້ນແຫຼະ. ເງິນຂາຍຖ່ານເພິ່ນກະນີ້ແຫຼະ ຈ້າງເພິ່ນຊ່ອຍໄມ້. ໂດຍ. ໂດຍ. ກໍໄດ້ຊ່ຳນີ້ແຫຼະ. ປູ. ທີ່ຂາຍທີ່ວັນກ່ອນນະ ຊື້ຕະປູແດ່ ຕະປູແບບອັນນັ້ນເນາະ ຕອກອັນນີ້ ພວກລະແນງ ພວກອີ່ຫຍັງນີ້ ມັນກໍຫຼາຍໆຢ່າງເນາະ ລວມໆກັນ. ອັນຖ້າແມ່ນກໍ່ອອກຫ້ອງນີ້ກໍຕ້ອງໃຊ້ສັງກະສີ 10 ແຜ່ນຄືກັນເນາະ. ໂດຍ. ບັດນີ້ຊື້ເອົາແຫຼະ ອັນ 10 ຟຸດ ຫ້າແຜ່ນ 12 ຟຸດ ຫ້າແຜ່ນ ຈັກບໍ່ຢາກຕັດເນາະ. ໂດຍ. ກໍໃຊ້ໄມ້ຢູ່ຫຼາຍໂຕເຕີບໄດ໋ເນາະ. ກໍສ່ຳເບື້ອງນັ້ນຄືກັນ. ສ່ຳເບື້ອງນັ້ນອີກ. ຊື້ໃໝ່ ຖ້າວ່າຈະໄປຕັດ ຄັນຖ້າໄດ້ເງິນກໍເອົາໂຕສັ້ນໆມາຊື້ ເອົາໄມ້ໂຕສັ້ນໆມາ. ຕັດລະບໍ່ເນາະ ສະປໍ. ຈິງໆ ລື່ນກໍບໍ່ໄດ້ຫຼາຍປານໃດເດ້ ປະມານພຽງນີ້ ນີ້ ນີ້ເດ້ ນີ້ແມ່ນບໍ່? ຕັດ ນີ້ເດ້. ໂດຍ ໄອ້ ນີ້ ນີ້ ເປັນໄດນອນ. ເຈົ້າເຄີຍບໍ່ຕັດສັງກະສີ? ເຄີຍ. ແບບໃດ? ເອົາ ເຈົ້າຕັດ ຕັດອັນນີ້ແຫຼະ. ເຈົ້າເອົາຫຍັງຕັດ? ສີກກໍໄດ້. ຄູ່ມື້ນີ້ຄືງ່າຍແທ້ເນາະ. ໂດຍ. ແຄ່ເຮົານີ້ນະ ນີ້ ເຮົາແທກແລ້ວເຮົາ ໂດຍ. ເຮົາແຄ່ເອົາມີດຕັດແຕະແລ້ວກະສີກຕົງເປະໂລດໄດ໋. ໂດຍ. ສີກເອົາຫັ້ນແຫຼະງ່າຍສຸດ. ແຕ່ກ່ອນໃຊ້ພ້າຕ່ຳໆ ໂດຍ ຫຼືວ່າສະໄໝກ່ອນສັງກະສີມັນໜາບໍ່? ກໍໜາເຕີບແຫຼະ. ແຕ່ກ່ອນໃຊ້ມີດຕັດເດ້. ໂດຍ. ເວລາສີກແລ້ວມັນຈະບໍ່ຕົງ. ດຽວນີ້ຄືຕົງສັງກະສີ ອັນນີ້ກໍງົງຢູ່. ເຫຼືອບໍ່ຫຼາຍປານໃດນະ. ຍັງ ສີກເອົາໃຫ້ມັນແລ້ວໂລດເນາະ. ໂດຍ ໂດຍ. ບັດແລ້ວສົມມຸດວ່າກໍ່ອອກທາງດ້ານຫຼັງນີ້ກໍຈັ່ງວ່າກັນອັນນັ້ນໃໝ່. ແຜ່ນລະ 60 ບໍ່ ສັງກະສີ? 60. ກໍບໍ່ຮູ້ລາຄາ. 2 ຟຸດ. ເປັນໃດ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ເມນູຫຍັງກິນ? ເມນູແກງໜໍ່ໄມ້. ຝົນກໍບໍ່ຕົກສອງສາມມື້ແລ້ວເນາະ. ໂດຍ. ໂດຍ. ຕົກຕັ້ງແຕ່ມື້ຊື້ດິນພຸ້ນນະພີ່ນ້ອງ. ໂດຍ. ມາແລ້ວກໍບໍ່ຕົກເລີຍ ມື້ນີ້ແຫ້ງແລ້ງນີ້. ໂດຍ. ໂດຍ. ຂີ້ດິນຂາວ ຂາວອັນນີ້. ແບບນີ້ຊິດຳນາໄດ້ຈັ່ງໃດເນາະ? ກໍດຳບໍ່ໄດ້ແລ້ວ ແລ້ງແບບນີ້. ແຕ່ປີກໍແລ້ງກໍຍັງຝົນມັນຕົກແດ່. ຫຼືວ່າຍັງບໍ່ທັນ ປີນີ້ຈັກຊິໄດ້ດຳຈັກບໍ່ແລ້ວເນາະ. ຍັງບໍ່ຮູ້ແຫຼະ. ນີ້ແຫ້ງ. ໂດຍ. ຈັກວ່າຊິໄດ້ດຳຈັກບໍ່. ນາກໍງາມຢູ່ໃດ໋ ເບິ່ງຊົງນີ້ງາມ. ງາມ. ແຕ່ບໍ່ມີນ້ຳ. ບໍ່ມີນ້ຳ ເນາະ. ໂດຍ. ໂດຍ. ເຖິງວ່າມີໜອງສະໃຫຍ່ໆ ກໍເກັບນ້ຳບໍ່ຢາກຢູ່ດອກ ມັນບໍ່ແມ່ນຫ້ວຍເນາະ. ແມ່ນ. ມັນບໍ່ແມ່ນບຸ້ງນ້ຳຫັ້ນນະພີ່ນ້ອງ. ຜູ້ບຸ້ງກໍຄືແຖວໆນັ້ນ. ໂດຍ. ແບບມີຮ່ອງແຖວນັ້ນ ແຖວນັ້ນ ຫຼຸບໆ ແຖວນັ້ນອາດຈະໄດ້ຢູ່. ໂດຍ. ແບບເຮັດໜອງໃຫຍ່ໆ. ອັນນີ້ກ້າເຮືອນຫຼັງໆນັ້ນບໍ່? ໂດຍ. ຍາວເລີຍໄດ໋ພີ່ນ້ອງ ອີກ 2 ອາທິດກໍຊິໄດ້ດຳແລ້ວໄດ໋ນີ້. ໂດຍ. ຖ້າຝົນຕົກມື້ນີ້ ຖ້າຝົນຕົກນີ້ມັນຊິຍາວກວ່ານີ້ອີກ. ນີ້ກໍໃສ່ປຸຍເນາະ. ມີຝົນກໍບໍ່ ຖ້າວ່າມີງົບ ຄືຄົນທີ່ເຂົາເຈົ້າມີງົບ ເຂົາເຮັດນາສະໄໝໃໝ່ຫັ້ນນະ. ໂດຍ. ເຂົາກໍໃຊ້ແຜງໂຊລາເຊວເຈາະທົ່ງນາ ລະນ້ຳບໍ່ມີຊິກໍໃຊ້ສະປຣິງເກີເປີດ. ແຕ່ອັນນັ້ນຄືເວົ້າເລື່ອງເພິ່ນມີເງິນເນາະ. ໂດຍ. ກໍງ່າຍ. ໃສ່ແຜ່ນໃຫຍ່ ໃສ່ໂຊລາເຊວ ແລ້ວກໍເປີດນ້ຳຂຶ້ນມາໃສ່. ໂດຍ. ໂຊລາເຊວແຜ່ນໃຫຍ່ໆ. ລະບົບນ້ຳ ເພິ່ນເຂົ້າແມ່ໄດ້ນັ້ນນະ ເຂົາກໍເປັ່ງໃສ່ຂ້າງໜ້າ. ເປັ່ງເຈາະບໍ່ໃຫຍ່ໆນະ ເປັ່ງ ສາມາດເປັ່ງດຳໄດ້ເລີຍໄດ໋. ໂດຍ. ແບບມັນແດດໆ ອະຊິອອກແຮງໄຟໂຊລາເຊວ. ຄັນແດດແບບນີ້ແຮງໆແລ້ວນະ ມັນອອກ. ຕ້ອງຫຼາຍໆວັດ ຫຼາຍໆມີດີແອມ ຫຼາຍໆອັນນັ້ນ ຫຼາຍໆແຜງ ແຮງໄດ໋. ເຫິງປານໃດຊິລົບໂຕນີ້? ລົບແລ້ວ ມຸງອັນນີ້ກໍລົບເລີຍແຫຼະຈັກໜ້ອຍ. ອໍ. ລົບຕ້ອງມີໄມ້ ມີໄມ້ຊິລົບໄດ້ໄດ໋ ຍັງບໍ່ມີໄມ້. ກໍລົບໄດ້ແຫຼະຈັກໜ້ອຍ ຕົວນັ້ນ. ລົບໄດ້ບໍ່? ໄດ້. ຊ່າງບໍ່ໄດ້ຊ່າງມາບໍ່ມື້ນີ້? ມາ ສ້ອມແປງລົດອີແຕນນີ້ ມາເຊົ້ານີ້. ເພິ່ນມາຫາບໍ່? ໂດຍ. ບໍ່ພອນແວ່ເຮືອນເພິ່ນກໍບໍ່ເຫັນ. ໄປອັນນັ້ນ ໄປດອງ ໄປເອົາເຄື່ອງອັນນັ້ນ ນ້ອງ ເພິ່ນ. ຢູ່ບ້ານນັນສະແລພຸ້ນໃສ່. ໄປເອົາຫຍັງນະ? ໄປເອົາ ເຄື່ອງທີ່ກໍອັນນັ້ນນ້ອງ ເຂົາ ນ້ອງເພິ່ນນັ້ນມັນປະກັບຜົວ ແລ້ວບັດນີ້ເພິ່ນກໍເພິ່ນພາໄປ ສິ່ງສ້າງທີ່ອັນນັ້ນກໍເອົາມາພີ້. ອໍ ໄປເອົາ. ກໍຄືນ້ອງຊ້າງນະ ເພິ່ນປະກັບຜົວ. ໂດຍ ໂດຍ. ເພິ່ນຈັກປີແລ້ວ? ປະປະມານ 2-3 ເດືອນນີ້ແຫຼະ ປະມານຈະຮອດ 2 ເດືອນກວ່າໆນີ້. ຜູ້ອຸ້ມລູກມັນນີ້ບໍ່? ໂດຍ. ຜູ້ນັ້ນບໍ່ປະນະ? ໂດຍ. ເພິ່ນເອົາຜົວບ້ານໃດ? ສະແລ ບ້ານສະແລໂພນໄຊ. ບ້ານສະແລ. ໂດຍ. ທາງອອກຈຸດຊຸມພຸ້ນ? ບໍ່ ທາງສະແລເໜືອນີ້. ອັນນັ້ນສະແລໃຕ້ເຂົາເອີ້ນເນາະ. ໂດຍ. ໄກບໍ່ຈາກນີ້ໄປ? ໄກ ໄກເຕີບແຫຼະ. ຈັກຫຼັກ? ສ່ຳໜອງບົວນີ້ແຫຼະ. ໂອ້ ໜອງບົວລາວ ປະມານ 30 ກວ່າຫຼັກເນາະ. ໂດຍ. ເພິ່ນປະກັນກັບຜົວ. ໂດຍ. ໂດຍ. ແລ້ວກະໄປເອົາ ໄປຂາຍ ເຂົາເອີ້ນສິນສົມສ້າງນຳກັນ. ແລ້ວເອົາມາ ໂດຍ ເອົາມາພີ້ ອັນນັ້ນ. ປັນກັນຄົນລະເຄິ່ງບໍ່? ບໍ່ ເອົາເມືອໝົດແຫຼະ ເສື້ອຜ້ານັ້ນແຫຼະ. ເອົາແຕ່ເສື້ອຜ້າຊື່ໆ. ໂດຍ. ເຮືອນເດ້ຊະ ເຮືອນເພິ່ນບໍ່ໄດ້ມີເຮືອນບໍ່? ເພິ່ນຍັງບໍ່ມີເຮືອນ. ຍັງບໍ່ມີ. ຢູ່ນຳພໍ່ແມ່ຊື່ໆ. ມີແຕ່ລົດໄຖ. ໂດຍ. ລົດໄຖມີແຕ່ໂຄງມັນເນາະ. ຖ້າລົດໄຖນະ ຈັກຊິຖືກຜົວ ຈັກຊິຖືກເມຍ ຍັງບໍ່ຈັກລົດໄຖນະ. ເຫດຜົນທີ່ເພິ່ນອັນນັ້ນກັນກະຄືເປັນແນວໃດເລື່ອງລາວ? ເລື່ອງລາວ ກໍບໍ່ຮູ້ແຫຼະ ອັນນັ້ນເລື່ອງ ຍັງບໍ່ຮູ້ເນາະ ບ້ານມັນໄກ. ຜົວເພິ່ນ ຈັກຈະວ່າຈັ່ງໃດ ຜົວເພິ່ນນີ້ເນາະ. ຄົນຈະວ່າແບບຄົນຫຼິ້ນຄົນກິນກໍວ່າບໍ່ໄດ້ແລ້ວເນາະ. ຄົນຊຸມື້ນີ້ກໍເວົ້າວ່າໄປເລື້ອຍໆໄປນັ້ນເລີຍ. ບໍ່ ຄຳຫຼິ້ນກິນກະເປັນວຽກເປັນງານກໍຍັງໄຄເນາະ. ຄືບາງຄົນຫຼິ້ນກິນກະບໍ່ໄດ້ວຽກບໍ່ໄດ້ງານ ກະບໍ່ປານໃດ. ແຕ່ກໍເຂົາມາທີ່ມາຫາຢ້ຽມໝູ່ຂ້ອຍນີ້ ເຂົາກໍກິນກັບເຂົາເຮັດ ເຂົາເຮັດທານແບບນີ້ເນາະ ແບບໝູ່ຂ້ອຍເຮັດນີ້ແລ້ວ. ແຕ່ເວລາມັນຈະມີສັກຢ່າງໜຶ່ງ ເຂົາບໍ່ຖືກຕ້ອງກັບພໍ່ແມ່ເຂົາເອງເນາະ. ກໍເມຍກໍຢູ່ບໍ່ໄດ້. ເມຍກໍຢູ່ບໍ່ໄດ້ ບັດນີ້ຜົວກໍແບບມັນກິນມັນຫຼິ້ນ ມັນກໍຈະຕາມໃຈຜົວກໍບໍ່ໄດ້ ຜົວຈະຕາມໃຈແມ່ກໍບໍ່ໄດ້ ກໍເວົ້າກັນຈຸ້ງຈິ້ງຈຸ້ງຈິ້ງ. ແລ້ວເມຍກໍຢູ່ບໍ່ໄດ້ ກໍເມືອ ຢູ່ບໍ່ໄດ້ແລ້ວ. ເກີດແມ່ຍ່ານັ້ນເນາະ ເກີດແມ່ຍ່າເພິ່ນນະ. ແມ່ຍ່າກັບລູກໃພ້ບໍ່ຄ່ອຍຢາກຖືກກັນ. ໂດຍ. ກັບລູກເຂີຍກັບພໍ່ເຖົ້ານີ້ແຫຼະ. ກັບລູກເຂີຍ ລູກເຂີຍກັບພໍ່ເຖົ້ານີ້ກໍບໍ່ຖືກກັນ ກໍເລີຍກໍວ່າກັນນັ້ນແຫຼະ ກໍວ່າຍາກ. ເຮັດຈັ່ງໃດລະ ຄົນຄູ່ມື້ນີ້. ຂ້ອຍເຫັນແລ້ວຊະ ເພິ່ນມາມື້ນັ້ນຫັ້ນເດເນາະ. ໂດຍ. ເພິ່ນມີລູກຈັກຄົນລະ? ສອງຄົນ. ລູກກໍຍັງນ້ອຍໆໜຶ່ງ. ໂດຍ. ລູກກໍຍັງນ້ອຍໆ ເປັນຫາ ເຮົາກໍຍັງວ່າກໍຍັງຄິດອີ່ຕົນເພິ່ນ ແລ້ວຊິເຮັດແນວໃດເນາະ. ກັບມານີ້ກະຢູ່ໃສລະບັດນີ້? ຢູ່ ກໍຢູ່ເຮືອນນ້ອງນັ້ນແຫຼະ ແຕ່ວ່ານ້ອງກໍແບບ ເພິ່ນກໍຜິດກັນຄູ່ມື້ເລີຍເນາະ. ຕ່າງຄົນຕ່າງມັນມີຄອບຄົວລະ ຕົວໃຜຕົວມັນ. ເຮົາກໍເໝືອນນ້ອງຂ້ອຍນັ້ນກໍອຸ້ມລູກມາ ກໍຊ່ອຍວຽກຊ່ອຍງານພວກເອື້ອຍພວກອ້າຍ ກໍມັນບໍ່ທັນແລ້ວ ມັນມີລູກນ້ອຍ. ຍາກເນາະ. ໂດຍ. ຍາກ. ເພິ່ນສ້າງຄອບຄົວຈັກປີແລ້ວ? ປະມານ 4-5 ປີນີ້ແຫຼະ. ປະມານ 7 ປີນີ້ແຫຼະ. ແຕ່ເພິ່ນກໍຫຼາຍ ທົ່ງນາເພິ່ນກໍຫຼາຍເດ້ເນາະ ເຂົາເຮັດໄວ້ຕອນເຂົາຍັງບໍ່ມີລູກ ເຂົາກໍສ້າງໄປກໍຫຼາຍເຕີບ ນາເພິ່ນກໍຢູ່. ຝ່າຍຍິງຫຼືຝ່າຍຊາຍເລີກກ່ອນ? ຝ່າຍຍິງບໍ? ຝ່າຍຍິງ. ໂອ້ ໜ້າຈະຝ່າຍຊາຍເປັນຄົນອັນນັ້ນເນາະ. ໂດຍ. ກ້າເຈົ້າກໍຍາວແຫຼະເນາະ. ໂດຍ. ຍາວໄວ້. ອ້ອມໝົດແລ້ວບໍ? ພໍດີບໍ? ຍັງແຮງບໍ? ຍັງບໍ່ພໍ. ຍັງບໍ່ພໍ ປະມານຍັງສອງມ້ວນ. ສອງມ້ວນບໍ? ໂດຍ. ອໍ ແມ່ນແຫຼະ ອັນນີ້ເຮົາກໍໄດ້ເຄິ່ງໜຶ່ງ ລະດັບສອງມ້ວນ. ອັນນີ້ກໍສອງມ້ວນ ອັນນີ້ ຮອດນີ້ກໍຮອດພີ້ ແລ້ວກໍສອງມ້ວນ ຮອດພຸ້ນແລ້ວກໍສອງມ້ວນ. ບໍ່ໄດ້ດຳນາກໍເລີກໄວ້ເນາະ. ໂດຍ. ໂດຍ. ເລີກໄວ້ແລ້ວກໍສາມາດຫຍິບອັນນັ້ນໂຕ່ງເຂົ້າໄດ້ຫັ້ນເດ້. ໄດ້. ໂດຍ. ຄືຍາມກ່ຽວເຂົ້ານີ້ເພິ່ນກໍຂາຍດີເດ້ແຍງ. ຂາຍດີ. ເວລາເພິ່ນຫຍິບ ເພິ່ນມາຫຍິບເອົາເອງ ບາງຄົນກໍແລ່ນ. ດຽວນີ້ເຂົາຍັງຫຍິບເອົາເອງຢູ່ບໍ່? ບໍ່ ດຽວນີ້ກໍອັນນັ້ນ ມີ ບາງຄົນກໍຫຍິບເອງ ເວລາເຂົາ ຜູ້ໃດກໍບໍ່ມີເງິນເນາະ ກໍຫຍິບເອົາເອງ ຜູ້ໃດກໍມີເງິນເຂົາກໍໄປຊື້ເອົາ ແຕ່ແບບເຂົາຫຍິບໄວ້ແລ້ວ. ໂອ້. ສະໄໝກ່ອນເຫັນພໍ່ແມ່ບ່າວພອນຊື້ມາເປັນກ້ອນ ແລ້ວກໍຕັດ ແລ້ວກໍນັ່ງຫຍິບ ຫຍິບ ເພື່ອຈະມາກອງເຂົ້າ. ຂ້ອຍນີ້ແຫຼະ ກໍແບບນັ້ນແຫຼະ. ດຽວນີ້ ມັນລະເກັບໄວ້ໄດ໋ ເກັບ ໄວ້ ເຂົາເຮັດໄວ້ແລ້ວ ມີແຕ່ ແລ້ວກໍຮອດປີ ຮອດປີແລ້ວກໍເອົາອອກມາໃຊ້ອີກ. ຫຼາຍປີ ກຸ້ມບໍ່ 2 ປີ ກຸ້ມຢູ່ເນາະ. ກຸ້ມເນາະ. ໂອ້ຍ ຫຼາຍປີເດ້ ຄັນວ່າຕິແບບໃຊ້ປະຢັດແບບນັ້ນເນາະ ຮອດປີແລ້ວກໍຄ່ອຍໆໃຊ້ທີໜຶ່ງ ກໍແລ້ວ ແລ້ວເຂົ້າ ແລ້ວນ້ຳ ກໍເກັບໄປອີກປະມານ 4-5 ປີນັ້ນແຫຼະ. ໄດ້ເນາະ. ໄດ້. ໄດ້. ເຂົາເຈົ້າໄປຫາເຫັດບໍ່ນະ? ໄປຫາໜໍ່ໄມ້. ເຫັດຍັງບໍ່ອອກບໍ່ສູ? ຍັງ. ມັນກໍອອກ ກໍອອກບໍ່ຫຼາຍເນາະ ມັນອອກໄດ້ນິດດຽວ. ອ່ະ ຊິເລີ່ມລົງມືມຸງບໍ່ບັດນີ້? ໂດຍ. ຫຼືວ່າຈັ່ງໃດ? ຊິເຮັດຕໍ່ແຫຼະ. ໄປ. ໂດຍ. ເຮັດຕໍ່ ຢ່າເສຍເວລາຊິເຈົ້າ. ຄົນເຮັດຖ່ານແຕ່ບໍ່ດັງຖ່ານ ດັງຟືນເອົາ. ໂດຍ. ທີ່ຈິງດັງຖ່ານມັນຈັ່ງບໍ່ຄວັນ. ໂດຍ. ເພິ່ນກໍເອົາໄວ້ຂາຍ. ເອົາໄວ້ຂາຍ. ເຮັດຄືກັນ ເຮັດຕໍ່ອັນນີ້ ຕົວນີ້ ມາຂຶ້ນ ເກາະເຮືອຂຶ້ນ. ຄ່ອຍລົງພຸ້ນເນາະ. ໂດຍ. ກໍດີລະ ປິ່ນຫົວມັນທັງພີ້ລະວະ ເວລານອນ. ໂດຍ. ຍັງຊິຍົກຂຶ້ນ. ແດດແທ້ໆ ພີ່ນ້ອງເອີຍ ແດດປ່ຽງເລີຍ. ຂຶ້ນເຈົ້ານະ ຍັງໃຫ້ຂ້ອຍຂຶ້ນອີກ ຂ້ອຍທາງເໜືອອີກ ກໍໃນຕາໄປຈັ່ງໃດເຈົ້າ. ເຈົ້າກໍເຄີຍເຮັດຢູ່ບໍ່ ຫຼືວ່າບໍ່ເຄີຍ? ບໍ່ເຄີຍເລີຍ. ເຮັດນີ້ໄດ໋. ໂດຍ. ແຕ່ກໍເບິ່ງແບບເອົາເນາະ. ໂດຍ. ໃຜແນະນຳໃຫ້ເຮັດຊັ້ນ? ກໍເຮັດເອງ. ເຮັດເອງ ເບິ່ງແບບເອົາ. ໂດຍ. ຊ່ຳນີ້ກໍພໍເຮັດໄດ້ຢູ່ ກໍບໍ່ຄືຊ່າງແຫຼະ. ກໍໂອເຄແຫຼະ ແຄ່ຈັບຊື່ໆ ທີ່ຈິງມັນກໍບໍ່ໄດ້ຍາກໃດ. ກໍແມ່ນແຫຼະ. ແຄ່ແບບເຮົາກໍເບິ່ງແບບໃຫ້ມັນຕົງໆ ແລ້ວກໍແຕກຕອກໄປ. ອ້າຍໝື່ນລາວກໍຍັງເຮັດເປັນ. ອ້າຍໝື່ນຈະເຮັດເອງເນາະ. ລາວເຮັດເອງນະ. ຊ່ຳນີ້ ແຕ່ວ່າເຮືອນລາວກໍ ຊ່ຳນີ້ແຫຼະ ແຕ່ສູງກວ່ານີ້ໜ້ອຍໜຶ່ງ. ລາວກໍ ຕະກີ້ລາວກໍເຮັດຍັງບໍ່ເປັນ ພໍລາວມີຜູ້ຊ່ອຍນະ ລາວກໍເຮັດເອງ ກໍພໍຢູ່. ເຈົ້າເຫັນແລ້ວບໍ່ເຮືອນລາວ? ຍັງ ຍັງບໍ່ເຄີຍໄປເຮືອນ. ແຖວນັ້ນບໍ່ເຄີຍໄປຈັກເທື່ອບໍ່? ບໍ່. ໂອ້ ຂະໜາດຢູ່ເຂດດຽວກັນໄດ໋ເນາະ. ໂດຍ. ເຈົ້າກໍເພິ່ງເຫັນລາວຄັ້ງແລກທີ່ລາວມາມື້ນັ້ນຫັ້ນບໍ່? ໂດຍ. ຊື່ໝື່ນນະພີ່ນ້ອງ ຂີ້ຄ້ານທີ່ສຸດໃນໂລກ ສາຍາຂອງເພິ່ນ ສາຍາຊື່ໆນະພີ່ນ້ອງ. ບໍ່ຢາກເຮັດ ເຮັດໄດ້ ກໍເຮັດໄດ້ເອງ ແຕ່ວ່າ ອັນນີ້ຄືໄມ້ລະແນງເນາະ ລະແນງໃສ່ສັງກະສີ. ລູກໆພາກັນໄປເບິດເລີຍ. ໄປໃສເອື້ອຍ ລູກເຈົ້າ? ລູກຂ້ອຍຄົນໜຶ່ງໄປຫາອີ່ຫຍັງ ໄປຫາ ເຝົ້າກົງເຝົ້າກ້າ. ເອົາຄືນດອກໄປໃສ່ກະລາ. ໃຫຍ່ແລ້ວເດ້ບັດນີ້ ໃຫຍ່ແລ້ວເນາະ. ໂດຍ. ນອນສະບາຍບັດນີ້ນະ. ສະບາຍແລ້ວ ບໍ່ໄດ້ຄີງກັນ. ບໍ່ໄດ້ອິ ບໍ່ໄດ້ຈິ. ພາສາໄທເພິ່ນເອີ້ນອີ່ຫຍັງ? ຈິກັນບໍ່? ບຽດກັນເນາະ ນອນບຽດກັນ. ບຽດກັນ. ແຕ່ວ່າພາສາລາວເອີ້ນວ່າ ນອນອິອິກັນ. ຈັກພາສານີ້ມາແຕ່ໃສ? ອິອິ ນອນອິອິກັນ ແຫຍ່ກັນ ນອນແຫຍ່ກັນ ນອນບຽດກັນ ແລ້ວແຕ່ຈະເອີ້ນ. ໄມ້ຊາດທີ່ເພິ່ນຕັດນັ້ນແຫຼະນະພີ່ນ້ອງ. ກໍມື້ວັນກ່ອນກະທາງອ້າຍຢູ່ຝຣັ່ງເສດກໍຊື້ສັງກະສີໃຫ້ເພິ່ນ 10 ແຜ່ນ ກໍພໍດີເລີຍໝອກນີ້. ຊ່າງວ່າຊິມາເກັບເງິນ ກະເພິ່ນຍັງພາໄປວຽກ ພີ່ນ້ອງເອີຍ. ເອົາເປັນມື້ອື່ນ ພໍດີບໍ່ ໄມ້ 18 ພໍດີເລີຍເນາະ. ອໍ ບໍ່ໄດ້ເຫຼືອຈັກເສັ້ນ. ມອດກິນບໍ່ໄມ້ຊາດນີ້ ກໍບໍ່ແນ່ເນາະ. ເອົາ ດຽວຂຶ້ນໄປເບິ່ງທາງເທິງກ່ອນພີ່ນ້ອງເອີຍ. ອັນນີ້ເຈົ້າຍັງຊິຖອນອອກບໍ່? ຕົວນີ້ ຫຼືວ່າບໍ່ໄດ້ຖອນ? ຖອນໄດ້. ໂອ້ ໃສ່ຄ້ຳກັນ. ໂດຍ ຍັງຊິຕັດ ທີ່ຈິງນະ ອັນນີ້ນະ ໃສ່ທາງດ້ານນັ້ນກໍໄດ້. ໂດຍ ເຮັດເປັນອັນສອງເສັ້ນເດ້ ຕີຄູ່ກັນ. ນີ້ເດ້ ນີ້. ນີ້ແຫຼະບ່ອນເພິ່ນນອນກະ ໂອ້ ບຽດກັນອີ່ຫຼີເນາະ. ບໍ່ໄດ້ ບໍ່ໄດ້ແນວນີ້ ບຽດແຮງອີ່ຫຼີ. ຍາມຮ້ອນບໍ່ຢາກຄິດສະພາບ ຕຽງໜຶ່ງກະຕື່ນເບິດທຸກຄົນໄດ໋ນີ້. ບັດນີ້ກະຍ້າຍມານອນນີ້. ພໍບໍ່? ບໍ່ມີເລື່ອຍບໍ່? ເລື່ອຍຕະປຸງຕະປະ ເລື່ອຍມືຫັ້ນນະ? ບໍ່. ໂອ້ ໃຊ້ພ້າຕັດ. ໃຊ້ພ້າຕັດ? ໂດຍ. ນັ້ນເດ້ ເຫັນຂີ້ລາຍໆໃສ່. ໂອ້ ຈິງເລື່ອຍກໍມີເຄື່ອງມືກໍໂອເຄໄດ໋ອ້າຍ. ໂດຍ. ຄືຄອບຄົວນີ້ ຄືວ່າລະເລື່ອຍກໍອັນເທົ່າໃດເລື່ອຍ? ກໍບໍ່ຮູ້ຄືກັນ. ບໍ່ແມ່ນແສນກວ່າພຸ້ນບໍ່? ບໍ່ເຄີຍຊື້ ບໍ່ເຄີຍໃຊ້ ວ່ານັ້ນຫາ. ເນາະ ຕ້ອງມີເລື່ອຍ. ໂດຍ. ເລື່ອຍຕະປະ ແລ້ວກໍຄ້ອນຕີ ຊິວ ອັນນີ້ຄືເຄື່ອງມືພື້ນບ້ານ ເຄື່ອງມືປະຈຳເຮືອນວ່າຊັ້ນຊະ. ໂດຍ. ເລື່ອຍ ເຫຼັກຊິວ ຄ້ອນຕີ ແລ້ວມີຫຍັງອີກ ແລ້ວກະແມັດ ແລ້ວກະສາກພື້ນຖານ ກະສ່ຳນີ້ແຫຼະ ແລ້ວກະລະດັບນ້ຳ ຄືວ່າລະເພິ່ນບໍ່ມີນຳ. ເຮືອນກວ້າງກໍຢູ່ສະບາຍເນາະເອື້ອຍເນາະ. ໂດຍ. ເພາະວ່າມັນ ກໍດີໃຈແລ້ວ ອັນນີ້ກໍໄດ້ເກາະຫ້ອງນີ້ກໍດີໃຈຫຼາຍໆ ເພາະວ່າເຮົາຍ່າງໄປຍ່າງມາມັນກໍສະດວກ. ໂດຍ. ເປັດໝອດ. ສະໄໝກ່ອນກໍແບບນີ້ແຫຼະ ເຮືອນທາງຊຸມຂ້ອຍກໍໄດ້. ໂອ້ ແບບນີ້ແຫຼະນີ້. ແມ່ນເນາະ ແຕ່ກີ້ມັນ ທົນໄດ້ 2-3 ປີພຸ້ນໃດ໋ ຖ້າມອດບໍ່ກິນນີ້. ໂດຍ. ນີ້ເດ້ນີ້ມອດນີ້ພີ່ນ້ອງ ສົງໄສໄມ້ອ່ອນບໍ່ນີ້ ໄມ້ພະບານອ່ອນບໍ່ ນີ້ເດ້ນີ້ ກິນແລ້ວເດ້ນີ້ ຜັກກະຕອງບໍ່ໄດ້ກິນເດ້ ເພິ່ນບໍ່ໄດ້ກິນປານໃດ ຢ້ານແຕ່ປວກແບບນີ້ນະ ປວກນີ້ມັກແບບນີ້ ແຕ່ມອດບໍ່ຄ່ອຍກິນປານໃດ ໄມ້ອ່ອນນີ້ມອດ ມອດນີ້ກໍອັນຕະລາຍເດ້ພີ່ນ້ອງເອີຍ. ບິນມາແລ້ວກໍຈັບວັບ ຫອມໆ ແລ້ວກໍຊີ້ເຂົ້າໄປໂລດນີ້ ອັນຕະລາຍມອດ. ແຕ່ກ່ອນພໍ່ບໍ່ພອນນະ ເອົາມຸງຖຽງເດ້ພີ່ນ້ອງນີ້. ໂດຍ. ລາວບໍ່ມີອັນຫຍ້າ ແລ້ວກໍບໍ່ມີສັງກະສີ ລາວຈະເອົາອັນນີ້ມຸງຖຽງ ລາວຈະເຮັດໜາໆນະ ເຮັດໜາໆ ແລ້ວເຮັດງາມໆ ສາມາດຂັງຄົນໄດ້. ວ່າລະຄິດຮອດບັນຍາກາດ ກໍແບບນັ້ນແຫຼະ ແຕ່ກີ້ຂ້ອຍຍັງນ້ອຍ ອັນນີ້ກໍແບບບໍ່ໄດ້ເຮັດໜາເນາະ. ພໍ່ເຈົ້າກໍເອົາມຸງບໍ່? ໂດຍ. ເຮັດໜາໆ ກໍຢູ່ພົ້ນຍ້ອນເນາະ. ເຮັດໜາໆ. ແຕ່ກີ້ ສະໄໝແຕ່ກີ້ນະ ບໍ່ມີດອກ ຢູ່ນີ້ມີແຕ່ນີ້ແຫຼະ ເອົາໃສ່. ຄິດຮອດບັນຍາກາດເຫັນແບບນີ້ເລີຍ. ໂດຍ. ວັນເວລາຜ່ານໄປໄວ. ມື້ນີ້ແລ້ວເນາະ ມື້ນີ້ເນາະ. ໂອ້ ຍັງແຕ່ແມ່ແປ້ນນີ້ແຫຼະນີ້ ເພິ່ນກໍລໍຂາຍຖ່ານຢູ່ພີ່ນ້ອງເອີຍ. ລໍຂາຍຖ່ານຢູ່ ຖ່ານເພິ່ນກໍຜູ້ຕັ້ງຢູ່ເທີເລີຢູ່. ໄດ້ເງິນເພິ່ນວ່າຊິຈ້າງອັນຜູ້ມາຊອຍໄມ້ເພິ່ນວ່າ. ເອົາ ອັນນີ້ບໍ່ໄດ້ສາກບໍ່ເອື້ອຍ? ຍັງບໍ່ໄດ້ສາກ ຍັງບໍ່ທັນໄດ້ລົງ. ທີ່ຈິງອະກຸ້ມບໍ່ຕອນເຊົ້າ? ກຸ້ມເລີຍອະ. ສະແດງແບັດເຕີຣີຍັງດີ ອັນແບັດເຕີຣີໂອເຄຢູ່ເນາະ. ບາງອັນນະຊື້ໃໝ່ໆນີ້ກໍບໍ່ຮອດຮອດແຈ້ງເບິດ. ຊອດແຈ້ງເລີຍນີ້ ຈົນປິດຕອນເຊົ້າເລີຍດຽວນີ້. ໝົດສາມອັນເລີຍ. ຄັກເນາະ. ໂດຍ. ຈັກວັດເດອັນນີ້ເບິ່ງ 400 ວັດ. ຄວາມໝາຍແຕ່ ຄວາມໝາຍ 400 ວັດນີ້ກະ ໝາຍເຖິງວ່າດອກໄຟນີ້ນະ 400 ວັດ ແຕ່ທີ່ຈິງຫັ້ນແຫຼະ ມັນກ່ຽວທີ່ແບັດນະພີ່ນ້ອງ. ຖ້າແບັດບໍ່ແຮງກະ ມັນກະບໍ່ເຖິງຮອດ 400 ວັດ ຖ້າຈິງໆຫັ້ນນະ. ໂອ້ ຖ້າ 400 ວັດນີ້ສະຫວ່າງເດ້. ກຳລັງໄຟມັນບໍ່ພໍ ມັນກໍບໍ່ເຖິງ 400 ວັດ ແຕ່ວ່າໝາຍເຖິງວ່າໂຊໃນການ ໝາຍເຖິງວ່າດອກອັນນີ້ນະ ກິນໄຟສູງສຸດ 400 ວັດ. ໂຊລາລິງ USB ບວກ 2.0. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍຕົວຈົບຄລິບພຽງສ່ຳນີ້ກ່ອນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຄືໄດ້ມາອັບດົງອັບເດດຄອບຄົວ ມື້ນີ້ສຳເລັດເນາະພີ່ນ້ອງ. ຕອນແລງຊິມາອັບເດດໃໝ່ເດີພີ່ນ້ອງ. ເອົາ ໄປກ່ອນເດີ ໄປກ່ອນເດີອ້າຍເອື້ອຍ.